ງຊິກູມຸ້ງພີ່ນ້ອງ ພໍດີເຂົາມາສົ່ງອັນລິງໄຟບໍ ໄດ້ຍິນແຕ່ສຽງຄົນເອີ້ນ ສາວໄທກໍບໍ່ໄດ້ອອກມາ. ແມ່ນອີ່ຫຼີ ບິນໄຟ ບິນຄ່າໄຟ ມາເບິ່ງນຳກັນເນາະວ່າບິນຄ່າໄຟເດືອນນີ້ນະເທົ່າໃດ ຕົກຢູ່ເທົ່າໃດເດ້ເນາະ. ຫຶ? ແຈ້ງເຕືອນ ທ່ານມີໜີ້ຄ້າງຈ່າຍ ຫຼື ຈ່າຍບໍ່ທັນເດືອນ ທ່ານຈະຖືກຕັດໄຟໂດຍບໍ່ໄດ້ກ່າວເຕືອນອີກ ແລະ ທ່ານຈະຕ້ອງໄດ້ຈ່າຍຄ່າຕັດຕໍ່ໄຟຄືນ, ດັ່ງນັ້ນທ່ານຕ້ອງຈ່າຍທຸກເດືອນ. ເອົ້າ ສາວໄທຄືວ່າຈ່າຍທຸກເດືອນນີ້ແຫຼະພີ່ນ້ອງ. ສາວໄທນັ້ນບໍ່ໄດ້ຈ່າຍ ແບບວ່າບໍ່ໄດ້ເອົາບິນນະຂຶ້ນໄປຈ່າຍຢູ່ສຳນັກງານເພິ່ນ, ແຕ່ວ່າສາວໄທນັ້ນໄດ້ໂອນຈ່າຍທາງບັນຊີພີ່ນ້ອງເອີຍ. ເພິ່ນຄືວ່າຈັ່ງຊີ້ກັບສາວໄທແໝ ເພິ່ນຊິຕັດໄຟສາວໄທ ສາວໄທກໍບໍ່ໄດ້ໃຊ້ໄຟນະພີ່ນ້ອງ. ອະ ຄືເປັນຈັ່ງຊີ້. ດຽວໆ ຄ່າໄຟເດືອນນີ້ເທົ່າໃດເບິ່ງເດີ ເບິ່ງກ່ອນ ເບິ່ງກ່ອນ. ຄ່າໄຟເດືອນນີ້ 146,000 ກີບ 2,554 ພີ່ນ້ອງ. ນີ້ເນາະ ນີ້ ອັນນີ້ກໍຄືຈະເປັນຄ່າໄຟນີ້ເດ້ພີ່ນ້ອງ ເຫັນບໍ່ ຕົວເລກນີ້ ດຳໆ ນ້ອຍໆ ນີ້. ເຂົາຄືວ່າສາວໄທບໍ່ໄດ້ຈ່າຍເຂົາ 2-3 ເດືອນພຸ້ນ ວ່າເຂົາຊິຕັດໄຟສາວໄທ. ຊ່ວງນີ້ບໍ່ໄດ້ສູ້ຂາຍໝາກມ່ວງ ຂາຍໝາກມ່ວງບໍ່ດີພີ່ນ້ອງ ກໍເລີຍບໍ່ໄດ້ເງິນໄປຈ່າຍເຂົາຕິບໍ. ດຽວໄປກວດເບິ່ງກ່ອນເດີພີ່ນ້ອງເດີ ອາດຈະເປັນການເຂົ້າໃຈຜິດ ຫຼືວ່າບາງເທື່ອສາວໄທ ເປັນຍ້ອນສາວໄທເອງທີ່ວ່າລືມເນາະ. ດຽວເຮົາກວດເບິ່ງກ່ອນ. ຂໍ້ສະຫຼຸບກໍຄື ສາວໄທລືມຈ່າຍ ເປັນຄວາມຜິດ ແລ້ວກໍຄວາມເຂົ້າໃຈຂອງສາວໄທເອງເນາະ. ແນວໃດກໍກາບຂໍໂທດຂໍອະໄພຫຼາຍໆ ສາວໄທລືມຈ່າຍບິນໄຟຟ້າພີ່ນ້ອງ ລວມເດືອນກ່ອນ ແລ້ວກໍເດືອນນີ້ກໍເປັນ 2 ເດືອນເດີພີ່ນ້ອງເດີ ເປັນແສນປາຍ 146,000 ເນາະພີ່ນ້ອງເນາະ. ຕົກ ສາວໄທໃຊ້ໄຟຢູ່ເຮືອນນີ້ຕົກເດືອນລະບໍ່ຮອດແສນຊ້ຳພີ່ນ້ອງ ມີແຕ່ເດືອນໜຶ່ງມີແຕ່ 60-70 ແບບຊີ້ 50 ແບບຊີ້ 40. ເດືອນໃດບໍ່ໄດ້ເປີດພັດລົມ ເດືອນໃດແບບວ່າບໍ່ໄດ້ຮ້ອນຫັ້ນນະ ມັນກໍຈະ ຄ່າໄຟມັນກໍຈະຫຼຸດລົງ ເພາະວ່າເຮົາບໍ່ໄດ້ໃຊ້ພັດລົມ ປະມານນີ້ເນາະ. ກະຊ່ວງນີ້ກະຊິເຂົ້າໜ້າຮ້ອນແລ້ວ ກະອາດຈະໃຊ້ແບບພັດລົມໃຊ້ນ້ຳດຸ ແລ້ວກະຫຼາຍແດ່ ຄ່າໄຟມັນກະຈະເພີ່ມຂຶ້ນຕາມປົກກະຕິເດີ. ແນວໃດກະຂໍຂອບມຸກຂອບໃຈທີ່ເອົາໃບບິນມາສົ່ງໃຫ້ສາວໄທເນາະ ສາວໄທບໍ່ໄດ້ອອກໄປເອົາຊ້ຳ ສາວໄທລືມຈ່າຍພີ່ນ້ອງເອີຍ. ມົວແຕ່ເຮັດວຽກເຮັດງານ ມົວແຕ່ຫາເງິນເນາະ ຈະບໍ່ໄດ້ຈ່າຍຄ່າໄຟ ດີແຕ່ເພິ່ນບໍ່ຕັດໄຟ ເພິ່ນກະເຕືອນມາກ່ອນນີ້ເດ້ ສາວໄທຕົກໃຈເນາະ ຕົກໃຈເກີນເບີ. ໄປພີ່ນ້ອງ ເຮົາກະຈ່າຍຄ່າຟືນຄ່າໄຟຮຽບຮ້ອຍແລ້ວ ສາວໄທກະໂອນໃຫ້ຮຽບຮ້ອຍແລ້ວເນາະ ເຮົາກະໄປເຮັດຢູ່ເຮັດກິນນຳກັນຕໍ່ເລີຍເດີພີ່ນ້ອງເດີ. ມື້ນີ້ເອື້ອຍຂ້ອຍກໍມາຂາຍສ້ອຍຈ້າ. ປ້າ ຄືແຕ່ງໂຕງາມແທ້ ມື້ນີ້ຊິໄປໃສເດ້ເນາະ? ມາຂາຍໝາກມ່ວງ. ອັນນີ້ບໍ່ ຊຸດຂາຍໝາກມ່ວງເຈົ້າຫະ? ແມ່ນໆ ປ້າ ສະມາເລີດແທ້ ປ້າ ໂທງາມອີ່ຫຼີເນາະ. ເບິດແທ້ໆ ມື້ນີ້ເອື້ອຍຂ້ອຍມາຣີວິວໃຫ້ 40 ໂລ ທຸກຄົນ ມາໆ ມາເໝົາ ແຊບໆ ເປີດໃຈບໍ່ ຊ່ວງນີ້ເປີດໃຈບໍ່ ຄືເຫັນຄລິບລົງ? ເປີດໃຈເດີ ໂສດ. ຊ່ວງນີ້ໂສດບໍ່? ແມ່ນ ໂສດ ແລ້ວກໍເປີດໃຈເດີ ຊ່ວງນີ້. ຜູ້ໃດຢາກເຂົ້າມາຈີບເອື້ອຍຂ້ອຍແມ່ນຕ້ອງມາຊື້ເຄື່ອງສ້ອຍກ່ອນເນາະ ຊື້ປະມານ 2-3 ໂລ ແລ້ວກໍຈີບໄດ້ເລີຍ. ແມ່ນ. ເອື້ອຍຂ້ອຍໂສດເດີພີ່ນ້ອງ. ອີຫຍັງຄືຕີປ້າ ຮະ ມາຫາ. ໝາກມ່ວງຫາມາຮອດແລ້ວພີ່ນ້ອງເອີຍ ແລ້ວກໍຈັດແຈງໃສ່ຖົງຮຽບຮ້ອຍເນາະ ຍັງບໍ່ທັນໄດ້ຂາຍຈັກຖົງເລີຍ. ຝົນຕົກກ່ອນ ຝົນຕົກກ່ອນພີ່ນ້ອງເອີຍ ຊິໄດ້ໄປຂາຍໝາກມ່ວງຢູ່ບໍ່ມື້ນີ້ເນາະ? ໂທ້ ມື້ນີ້ຟ້າຝົນກໍບໍ່ເປັນໃຈ ລູກຄ້າກໍບໍ່ຫຼາຍພີ່ນ້ອງເອີຍ ເຮັດຈັ່ງໃດ? ຊິໄປຂາຍໝາກມ່ວງແນວໃດເດ້ເນາະ ລົດໃຫຍ່ກະບໍ່ມີຄືເຂົາ ໄດ້ຂີ່ລົດຈັກໄປເລາະສົ່ງກະຄືຊິປຽກ ຕົວເອງກະເປັນໄຂ້ແດ່ພີ່ນ້ອງ ແຮ່ງຊິຕື່ມໃສ່ກັນເນາະ ຄັນໄປຕາກຝົນ. ໂອ້ ເຮັດຈັ່ງໃດບາດນີ້ ຈັດໝາກມ່ວງໃສ່ຖົງຮຽບຮ້ອຍ ພັດວ່າຝົນຕົກ ທາງຝັ່ງລາວຝົນຕົກເດີພີ່ນ້ອງເດີ ຕົກຮຽບຮ້ອຍແລ້ວ ຕົກໃສ່ສວນອັນດອກດາວເຮືອງສາວໄທ. ຕົ້ນໄມ້ດີໃຈແລ້ວ ຕົ້ນໄມ້ກໍໄດ້ ຊິໄດ້ແຕກໜໍ່ອອກ ແຕກແໜງອອກ ແຕກຍອດອອກນະພີ່ນ້ອງເນາະ. ໝາກມ່ວງກະ ດອກຈັບແລ້ວບັດນີ້ ໄຂ່ມົດແດງກະຕຶງ ພີ່ນ້ອງເອີຍ. ນີ້ຝົນຕົກຈັ່ງຊີ້ເນາະ ອັນນີ້ເປັນຄັ້ງແລກໃນປີນີ້ເລີຍທີ່ວ່າຝົນຕົກນະ ພີ່ນ້ອງເນາະ ເດືອນ 3 ຈ້າ. ນີ້ຝົນຕົກເດືອນ 3 ເດືອນ 3 ຮຳດອກໄມ້ດອກງາມ ດອກດາວເຮືອງສາວໄທ ໃຫ້ມັນງາມ ໃຫ້ມັນແຕກຍອດອີກ. ແຕ່ວ່າເສຍດາຍນະ ພີ່ນ້ອງເນາະ ສາວໄທກະຈັດແຈງໄວ້ອີ່ສັງຮຽບຮ້ອຍ ແລ້ວກະວ່າຊິໄປເລາະຂາຍ ພັດວ່າຝົນຕົກຊ້ຳ. ນີ້ພີ່ນ້ອງ ຫຼັງຈາກທີ່ຟ້າຝົນເຊົາແລ້ວ ສາວໄທກະຊິໄປສົ່ງໝາກມ່ວງໃຫ້ລູກຄ້າເດີ. ກາບຂອບອົກຂອບໃຈອໍເດີໂຕນີ້ນະ ພີ່ນ້ອງເນາະ. ອໍເດີນີ້ກະຄືຢູ່ແຖວຮ້ານອຸ້ມເງິນ ພີ່ນ້ອງ. ດຽວເຮົາໄປເບິ່ງນຳກັນວ່າ ຮ້ານອຸ້ມເງິນນະຢູ່ແຖວໃດນະ ພີ່ນ້ອງເນາະ. ລູກຄ້ານັດຮັບ ສັ່ງມາ 40 ໂລ ຊິເບິດບໍ່ມື້ນີ້ນະ ພີ່ນ້ອງເນາະ. ດຽວເຮົາໃສ່ກະຕ່າລົດ ແລ້ວກະໄປເລາະຂາຍນຳກັນເດີ ພີ່ນ້ອງເດີ ເລາະສົ່ງລູກຄ້ານຳ. ເບິ່ງຊົງຄືຊິງຽບໆເຫງົາໆແທ້ເນາະ. ໝາກມ່ວງຍາມນີ້ກະເລີ່ມອອກແລ້ວ ພີ່ນ້ອງ ຝົນກະຮຳດອກໝາກມ່ວງແລ້ວ. ໝາກມ່ວງບາງຕົ້ນກະອອກຈົນວ່າໝາກໃຫຍ່ເຕີບແລ້ວນະ ພີ່ນ້ອງເນາະ. ກະເລີຍແບບ ຊ່ວງນີ້ໝາກມ່ວງສາວໄທກະເລີຍບໍ່ໄດ້ຂາຍປານໃດ. ໄປເບິ່ງນຳກັນວ່າຮ້ານອຸ້ມເງິນຢູ່ໃສ. ໄປພີ່ນ້ອງ ເຮົາຂີ່ລົດໄປສົ່ງໝາກມ່ວງ. ໝາກມ່ວງເຮົາມື້ນີ້ອໍເດີສາມເນາະ ແຕ່ວ່າເພິ່ນຊິມາຮັບເອງຢູ່ເຮືອນນະສອງ ເພິ່ນຊິມາຮັບເອງຢູ່ເຮືອນນະສອງ. ສາວໄທຊື້ ຖືມາເຜື່ອຊື່ໆເນາະ ບາງເທື່ອມີຄົນຊື້ຊ່ອຍ. ຝົນຕົກມື້ຄືນນີ້ ມື້ເຊົ້ານີ້ພຸ້ນນະ ພີ່ນ້ອງ. ຫົນທາງນະ ເພິ່ນຖົມໃໝ່ມື້ວານມື້ຊືນນີ້ ພໍດີເໝາະເຈາະຝົນຕົກໃສ່ ພໍດີທ່ຽວແບບທ່ຽວຍາກ ພໍດີຕິດຕີນລົດເນາະ. ຂາຍຊິເບິດຢູ່ບໍ່ມື້ນີ້ນະ ພີ່ນ້ອງເນາະ. ອຸດໜູນຊ່ອຍສາວໄທນີ້ເດີ ໃຈຄໍບໍ່ດີ ໃຈຄໍບໍ່ດີ ຄືຊິບໍ່ໄດ້ຂາຍມື້ນີ້. ຂາຍເຄື່ອງກະເປັນເລື່ອງປົກກະຕິເນາະທຸກຄົນເນາະ ແບບມັນກະມີມື້ຂາຍດີ ມື້ຂາຍບໍ່ດີ ເປັນເລື່ອງປົກກະຕິເລີຍ. ແຕ່ວ່າສ່ວນຫຼາຍກະຂາຍບໍ່ດີຫັ້ນແຫຼະສາວໄທ ເພາະວ່າເຮົາກະບໍ່ໄດ້ລົງຕະຫຼາດແລງເດ້ ເຮົາກະຂາຍແຄ່ແບບພຽງແຕ່ໃນອອນລາຍ ໃນໂທລະສັບຊື່ໆ. ອໍເດີມັນກະບໍ່ໄດ້ຫຼວງບໍ່ໄດ້ຫຼາຍ ໝາກມ່ວງມັນກະບໍ່ໄດ້ຫຼາຍຂະໜາດນັ້ນ ເຮົາເອົາມາຂາຍກະ ມັນກະເລີຍແບບຊີ້ແຫຼະພີ່ນ້ອງເອີຍ. ຄັນຂາຍຢູ່ຕະຫຼາດກະຄືຊິເບິດຢູ່ ບໍ່ເບິດກະອາດຊິຍັງແບບເຫຼືອໜ້ອຍໜຶ່ງແບບຊີ້. ເຮົາຊິອອກທາງໂຮງງານນ້ຳກ້ອນເດີພີ່ນ້ອງເດີ. ທາງໜ້າໂຕນີ້ແມ່ນໂຮງງານນ້ຳກ້ອນພີ່ນ້ອງ ໂຮງງານນ້ຳກ້ອນ. ຊິຮອດທາງໃຫຍ່ແລ້ວ ດຽວສາວໄທຂໍປິດໂທລະສັບກ່ອນເດີພີ່ນ້ອງເດີ ເພາະວ່າສາວໄທກະຂັບລົດ ແລ້ວກະຫຼິ້ນໂທລະສັບໄປນຳ ກະສາວໄທຢ້ານລົດເນາະ ຢ້ານລົດຕຳ. ຮອດແລ້ວພີ່ນ້ອງ ຮ້ານອຸ້ມເງິນ ນີ້ເດີພີ່ນ້ອງ ຮ້ານອຸ້ມເງິນ ແຖວທາງໂຄ້ງເລີຍ. ດຽວຖ້າລູກຄ້າມາເອົາເຄື່ອງກ່ອນໜຶ່ງ ແຊັດຫາເພິ່ນຍັງບໍ່ຕອບ. ນີ້ພີ່ນ້ອງ ໄດ້ເງິນແລ້ວ ໄດ້ຂາຍແລ້ວໂລໜຶ່ງເນາະ. ລູກຄ້າຄົນສວຍມາຊື້ຊ່ອຍ ໜ້າຮ້ານອຸ້ມເງິນເລີຍ. ໄປ ບາດນີ້ພີ່ນ້ອງໄປເລາະຂາຍຕໍ່ ແລ້ວກະສາວໄທກະຊິໄດ້ກັບບ້ານເດີພີ່ນ້ອງເດີ. ຊິໄປຊື້ເຂົ້າປຸ້ນເລີຍ ຊື້ເຂົ້າປຸ້ນໄປຕຳ. ສາວໄທກະກັບຮອດເຮືອນແລ້ວພີ່ນ້ອງ ຮ້ອນໆເນາະ. ຝົນຕົກ ແຕ່ວ່າອາຍດິນ ຄືຊິແມ່ນອາຍດິນຂຶ້ນມາ ແລ້ວມັນກະເຮັດໃຫ້ຮ້ອນ. ສາວໄທໄປຊື້ຢາມາພີ່ນ້ອງ ສາມຢ່າງ ສາມຢ່າງກະພໍດີ 50 ພັນເນາະ. ຢາດີໄອ ຢາດີເຈັບຄໍ ໄອແບບແຫ້ງໆ ໄອແບບເຈັບຄໍ. ສະຫຼຸບແລ້ວກະຄືມື້ນີ້ຫັ້ນ ໝາກມ່ວງສາວໄທບໍ່ເບິດພີ່ນ້ອງ. ບໍ່ເປັນຫຍັງເນາະ ພັກ ເຮົາກະເອົາໃສ່ຕູ້ເຢັນໄວ້ ພັງມື້ອື່ນມື້ຮືວ່າຊີ້ ຂາຍແບບສອງສາມມື້ຈັ່ງເບິດເນາະ. ສາວໄທກະສັ່ງມາຫຼາຍແດ່ 40 ໂລ. ອັນນັ້ນກະຂໍຂອບໃຈພີ່ນ້ອງ FC ເດີ ທີ່ເບິ່ງຈົນຈົບຄລິບ. ດຽວສາວໄທໄປກິນຢາ ແລ້ວກະພັກຜ່ອນກ່ອນເນາະ.